ຮະ? ໂອ້ ຕັ້ງແຕ່ເມື່ອຍ ເຈົ້າຊ່າງເວົ້າແທ້ ເພາະວ່າຢູ່ກາງເວັນມັນເມື່ອຍ ມັນຮ້ອນຊີ້ນະ. ຢາສູນນີ້ນະ ຢານາງກໍຍັງບໍ່ມີ ຊິແກງໜໍ່ໄມ້ ໜໍ່ໄມ້ກໍຍັງ ບໍ່ມີ. ເອົາແລ້ວ ໜຸ່ມບອຍ ເຈົ້າຟັງ ຟັງເທດກ່ອນ. ນ້ອງແຕກຳລັງກັນເທດດຽວນີ້ນະ. ຖາມຫາແລ້ວ ຢານາງຊິແກງໜໍ່ໄມ້ຍັງ ເຂົ້າເບືອມາແລ້ວຍັງ ອີຫຍັງກໍຍັງ ເອົາໄປມາ. ບັດຍາມຢາກຈັ່ງຫາຕິ. ມັນກໍບໍ່ທັນແລ້ວ ຊິກິນຈັກໂມງບັດນີ້? 12 ໂມງ. ມັນ 12 ໂມງແລ້ວນີ້. ເບິ່ງ ກໍຊິເບິ່ງໂມງນີ້ ບໍ່ແມ່ນເດ້ 12 ໂມງເຄິ່ງເດ້. ພຸ້ນແຫຼະ ບ່າຍ 2 ພຸ້ນແຫຼະຊິໄດ້ກິນເດ້. ຕັ້ງກະດິກກະດໍອີ່ຫຼີ ຖາມຫຍັງກໍຍັງ ເອົາໄປເອົາມາ. ບ່າຍ 2 ກິນ ພໍດີມັນຈັ່ງແຊບ. ໂອ້ ພໍດີຕັດເຄິ່ງ. ເອີ ຕັດ ເອົາຫົງນັ້ນເອົາມານະ. ໄປ ໄປ ເອົາເມຍໃສ່ນະ ຢ່າຂັດຂືນ. ຫຶ? ມີແຕ່ເຈັບແຕ່ທ້ອງ. ເຈົ້ານັ້ນນະ ແມ່ນເຮັດວຽກໜັກບໍ່ຈັກ. ໜໍ່ໄມ້ໄຜ່ ໜໍ່ໄມ້ໄຜ່ ບໍ່ເອົາໜໍ່ໄມ້ນັ້ນ. ບໍ່ຕັ້ງແຕ່ ມັນເຈົ້າເຮັດວຽກຫຼາຍບໍ່? ຫຶ ແບບມັນເມື່ອຍນະ. ລອຍໂຕ ມັນສັ່ນ. ໂອ້ ບໍ່ໃຫ້ສັ່ນຈັ່ງໃດ? ກໍຖືກໄຟຊັອດ. ກໍເປັນໄດ້ຈັກມື້ແລ້ວ? ຜັກຫຍັງອັນນີ້? ໂອ້ຍ ບໍ່ຄັບ ບໍ່ຈັກບໍ່? ຜັກຂະແຍະ. ກິນເປັນຊະບໍ່? ໂອ້ໂຖ. ໂອ້ຍ ຕຳໝາກຖົ່ວ ເຈົ້າເອົາຂ້ອຍແກງໃຫ້ເຈົ້າກິນ ເຈົ້າກິນໃສ່ຜັກຫຍັງໃສ່ເຮີ້ຍ ເຈົ້າຄືບໍ່ຕາຍຊະ. ເຈົ້າບໍ່ບອກຂ້ອຍເດ້ ສະແດງວ່າເຈົ້າໃສ່ນີ້. ເຈົ້າຄືບໍ່ເຫັນຕາຍຊະ. ເອົາແລ້ວ. ພີ່ນ້ອງເອີຍເນາະ ເປີດພາບເປີດຄລິບມາ ຢູ່ທີ່ບ້ານທີ່ເຮືອນນ້ອງກະແຕເພິ່ນ ເຊັ່ນເກົ່າເຊັ່ນເດີມ ພີ່ນ້ອງເອີຍເນາະ. ນ້ອງຕຸກ ສະບາຍດີ. ແມ່ນຫຍັງນີ້ ເອົາມາໃສນີ້? ຮະ ຊື້ເອົາບໍ່? ຊື້ເອົາ. ຊື້ເອົາ. ໂອ້ ເທົ່າໃດ ຖົງໜຶ່ງເທົ່າໃດນີ້? ຖົງລະ 20 ພັນ. ຖົງລະ 20 ພັນ. ເອີ ກິໂລມື້ໃດ? ຮະ? ເອົາ ພໍດີວ່າມາທາງນີ້ພີ່ນ້ອງເອີຍເນາະ ມາກ່ອນບ່າວຈິດບ່າວແສນ ເພິ່ນກຳລັງຕາມຫຼັງມາ. ຊິໄປໃສຫັ້ນນະ? ຊັກເຄື່ອງ. ຊັກເຄື່ອງ. ບໍ່ຈັກຕອນເຊົ້າ ບໍ່ຈັກຕອນທ່ຽງ ຕອນເວັນ. ໜຸ່ມບອຍ ເຮັດຫຍັງເດນີ້? ບໍ່ ເຮັດດາວກ່ອນຕີກ່ອນ. ຄ້ອນຫັກເດ້. ບໍ່ ໄປງັດຫຍັງ? ງັດຕະປູ ຄ້ອນຈົນຫັກ. ເອີ ເອົາອັນນັ້ນ ເຫຼັກຕະປູຕອກໄວ້ອີກ ຕອກຫົວມັນ. ນີ້ເຫຼັກຕະປູຍິງເທົ່ານີ້. ຮ້ອນຈິງ ໆ. ເວົ້າພາສາໄທອີກ ພາສາລາວວ່າຮ້ອນບໍ່? ຊິເຮັດຫຍັງນີ້ນະ? ມີແຜນການເຮັດຫຍັງ? ດຽວເຂົ້າ ເອົານີ້ກ່ອນ. ອໍ ພີ່ນ້ອງເອີຍເນາະ ເດືອດອີກແລ້ວ. ຄືບໍ່ເດືອດໄວວາແທ້ບາດນີ້ບໍ່? ໃຊ່ ນີ້ເດ້ ໝໍ້ຕົ້ມນ້ຳເພິ່ນກຳລັງຊິເດືອດ ພີ່ນ້ອງເອີຍເນາະ. ນອນ ບໍ່ກິນງ່າຍດອກ ເຈົ້າເຮັດເດີ ຢ່າເຮັດໄດ້ ມັນເຜັດ ມັນຊິບ່າຍເລີຍ. ຍັງບໍ່ໄດ້ກິນເຂົ້າບໍ່? ໄປຊິແກງໜໍ່ໄມ້ບໍ່? ໄປເລີຍ ໄປເລີຍ ຈາກ ຊັກເຄື່ອງກ່ອນ ເຄື່ອງຖ້າ ພໍດີຈັ່ງຊິ ມັນແດດແດ່. ນີ້ຄົງເປັນຄວາມເຈັບ ກະຈ້ອງກໍມີເດີ. ເອີນາ ມີແຜນການແລ້ວເນາະ. ນີ້ແຫຼະ ຄົນເຮົາ ເອົາແລ້ວ ຄິດແຫຼະ. ຄັນບໍ່ມີແຜນການເພິ່ນບໍ່ເຮັດດອກຕິ. ໂອ້ ອັນນ້ອງປາເພິ່ນເອົາຜ້າຢາງມຸງເບິດແລ້ວພີ່ນ້ອງເນາະ ເວັ້ນທີ່ຢ້ານມັນນັ້ນຮ້ອນແດ່. ມັນຕາຍເດ້ບັດນີ້. ບໍ່ ຈັກໂຕ? ໂຕໜຶ່ງ. ນ້ຳມັນຮ້ອນແຮງ. ຢ້ານນ້ຳຮ້ອນແດ່ເບິ່ງ ເນາະ ເຢັນຈຽບບາດນີ້. ເອົາຜ້າຢາງຜ້າຕັງມຸງເອົາໜ້ອຍ ມັນກໍຊິໄຄແດ່ ຊອຍບ່ອນເຢັນໆນີ້ນະ. ຄັນປຸກກໍເລີຍ ປຸກກໍເລີຍໄດ້ ແບ່ງໜ້າທີ່ບໍ່? ແບ່ງໜ້າທີ່ກັນນະ ແບ່ງໜ້າທີ່ກັນນ້ອງເຕ. ເດ້ ມື້ຄືນນີ້ນອນເດິກບໍ່? ມັນຮ້ອນມື້ຄືນນີ້ ບໍ່ຄ່ຳກໍວ່າແຕ່ນອນຍາກແຮງກໍດີ ວ່າຊິໄປນອນຢູ່ອັນກາງນາພຸ້ນແຫຼະ ຊ່ວງເດິກແລ້ວຈຶ່ງຊິເຂົ້າມາ. ເອົາ ເຈົ້າເຮັດແຊບເດ້. ເຮົາບອກຄືຕົ້ມນີ້ ເຮົາຊິແກງ ເຮົາຊິແກງ ຫຍັງເກາະ ໄປເຮັດ ໃສ່ມີດນະ ນ້ອງຕຸກ ເຈີ້ມ ເຈີ້ມ ເຈົ້ານະ. ເຮົາເຮັດໃນຕຽງມື້ຄືນນະ ມາຈັບ ມັນບອກໃຫ້ແກ້ຜ້າດີໆ ນ້ອງຕະປູເຮົາກໍບໍ່ເຫັນບາດ ລົມມາແລ້ວພີ່ນ້ອງເນາະ ນ້ອງຕະປູກໍຢູ່ພຸ້ນ ຢູ່ໃສ? ຄືຢູ່ພຸ້ນ. ໂອ້ຍ ໂອ້ ມື້ໃດຊິ ເພິ່ນຊິປູກະໂລ? ມື້ອື່ນ ມື້ອື່ນ ລໍທາງຊ່າງເພິ່ນເນາະ. ແມ່ນ. ຊ່ວງຕອນບ່າຍຕອນທ່ຽງພີ່ນ້ອງເອີຍເນາະ ອາກາດກຳລັງຮ້ອນ ນອນຍາກນະນ້ອງເຕ ມັນອາກາດອ້າວໃນນີ້ນະ. ອັນນີ້ເດ້ ອັນໜຸ່ມບອຍ ຕະປູ 10 ບໍ່ໄດ້ບໍ່? ມັນໃຫຍ່ໂພດ ມັນໃຫຍ່ໂພດບໍ່? ຫາແນວມາໃສ່ນີ້ ນີ້ຕະປູນີ້ ຕະປູນີ້ມັນນ້ອຍໂພດຕິ. ໃສ່ກະຊາມ ເຂົ້າເບືອມາແລ້ວ ນີ້ກໍຊິແກງໜໍ່ໄມ້. ໂອ້ ນີ້ ໜຸ່ມບອຍ ຕະປູນີ້ບໍ່ໄດ້ບໍ່ນີ້? ນຳ ພີ່ນ້ອງເນາະ ລົດນີ້ບໍ່ຄຳນຳ ເພິ່ນມີແຜນການເຮັດອີ່ຫຍັງ ມັນຊິລັກກັນເສົາຂັງຜາຕັງນີ້ບໍ່? ນີ້ຕະປູຕົວນີ້ກໍໄດ້ຄືກັນນີ້ ມັນເຖິງຢູ່ ໄມ້ແປ້ນບາງນີ້ ອາໄສຫຼາຍອັນນັ້ນແຫຼະ ສັບໃສ່ກັນມັນຈຶ່ງຢູ່ນີ້ ແໜ້ນນີ້. ອຸ້ຍ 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 ໂອ້ຍ ຢ່າຫາທຳ ບໍ່ຄຳເຄີຍເດ້ແບບນີ້ນະ ມັນເຮັດ ໂອ້ຍ ເຮົາກໍຊ່າງຄືກັນ ຊ່າງເຮັດແທ້ ໂອ້ ຄຳຕອກຄອກແບ້ອັນປີນັ້ນກະ ໂອ້ ໄປເຮັດ ສ່ຽວກະຕົກອັນຕາ. ບໍ່ຄຳຕ້ອງມາຝຶກເອົານຳຂ້ອຍ ຝຶກເອົາບໍ່? ແມ່ນແລ້ວ. ນັ້ນ ອັນນະ ຮຽບຮ້ອຍ ເຊື່ອຈະເມື່ອຍຕອກນີ້ເນາະ ຄົນມັກຕອກແນ່ວ່າຊັ້ນຕິ. ເຮີ້ຍ ເອົ້າ ເອົ້າ ເສຍດາຍມັນ ເອົ້າ ແປ້ນຕິ ມັນບໍ່ມີຫຼາຍ ເສດແປ້ນນີ້ບໍ່? ບໍ່ຈິດເພິ່ນບໍ່ໄດ້ມາບໍ່? ມານຳລາວ ລົດບໍ່ແຊງຄັນດຽວ ບໍ່ ລົດເພິ່ນເອງ ລົດເພິ່ນເອງ ເພິ່ນມາແວ່ເຂົ້າ ເຊັກເບິ່ງ ເຊັກເບິ່ງລົດເພິ່ນ ກຳລັງເດີນທາງມາແຫຼະ. ເຫັນບໍ່? ແລ້ວກໍເອົາເບິ່ງຫາແປ້ນນີ້ກ່ອນບາດຊິ ຕົວໃດໄປ ເອົາ ບໍ່ຄຳຊິຊ່ອຍເບິ່ງ ຊ່ອຍເປັນກຳລັງໃຈໃຫ້. ເກັບເອົາເງິນນັ້ນ ໂອ້ ໂຕທີ່ວ່າເພິ່ນນັ້ນເຫຼືອແລ້ວເນາະ ໂຕເພິ່ນເຮັດເຮົາກໍບໍ່ເອົາແລ້ວ. ຮ້ອນ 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 ພີ່ນ້ອງເອີຍ. ໄປດ້ວຍຄ່ະ. ຈັ່ງໃດມັນຕຸກເດນີ້? ຖ້າເພິ່ນມາຫ້ອງນ້ຳເພິ່ນໄດ້ເດນີ້. ຮະ? ຖ້າເພິ່ນເອົາແປ້ນທາງໜ້າມັນອອກກ່ອນ. ແປ້ນຕົວໃດ? ໂອ້ ຖ້າເພິ່ນມາກ່ອນ. ມັນມີແປ້ນດຽວ ມັນມີແປ້ນບໍ່? ເນາະ ມັນມີແປ້ນ. ຂ້ອຍຍັງງົງຢູ່ວ່າເຈົ້າຊິເຮັດອີ່ຫຍັງ ຫຼືວ່າຊິເຮັດບ່ອນອັນອາບນ້ຳບໍ່? ເອີ ບ່ອນລ້າງຖ້ວຍ ບ່ອນລ້າງຖ້ວຍ. ໂອ້ ບໍ່ໃຫ້ມັນຕິດກັບຂີ້ດິນນະ ບໍ່ໃຫ້ມັນເປື້ອນວ່າຊັ້ນຊະເນາະ. ຄັນວ່າມີແປ້ນ ເບິ່ງກະເບິ່ງຢູ່ຈັກແຜ່ນ ໜຶ່ງ ເຮົາກໍບໍ່ແມ່ນຊິປູຕິດ ເຮົາກໍເອົາຫ່າງ ເອົາແບບປະມານສອງສາມຂໍ້ມືເນາະ ເຮົາກໍຫ່າງອີກ. ເຂົ້າໃຈແລ້ວບັດນີ້ ເຂົ້າໃຈ ເຂົ້າໃຈແລ້ວ ເຂົ້າໃຈແລ້ວ. ໂອ້ຍ ດີໆ ບໍ່ມີແນວຕັດເນາະ ຜ້າໃສ່ໂລດແລ້ວ. ເຫັນແລ້ວ ເຫັນແລ້ວພີ່ນ້ອງ ຢູ່ ເອົາຄ້ອນຕອກອອກ ແໜ້ນເວີຍ. ມັນແຂງແລ້ວເດ້ ແຂງແລ້ວເຮົາກໍເອົາງັດເອົາ ໃນຂອງເປັນກວ່າ ໃສ່ ນີ້ນະ ມັນດຶງບໍ່ຂຶ້ນ ມັນຊິຄາວຫຍັງ ຮະ ໂອ້ຍ ຕົກວ່າເຮົາໄປເອົາມາກ່ອນໄດ້ ເນາະ. ເດ້ ເພິ່ນຊິເອົາແຜ່ນຕົວນີ້ອອກ. ເອົາ ຄືອອກ? ເອົາ ພວກເຮົາຊິມຸງລົງໄປຫັ້ນຢູ່ແລ້ວ. ໂອ້ ເດ້ ມຸງປົກເລີຍ. ແມ່ນ. ມຸງຍາວປົກຊັ້ນເລີຍເນາະ. ໄດ້ສອງແຜ່ນ. ເອົາຝານີ້ພັນປຶ້ງໆເລີຍ. ຕື່ນລົມມາແລ້ວເດ້ ວານນີ້ລົມແຮງກວ່ານີ້ ວານນີ້ ຍົວໃຫ້ລົມມາກ່ອນ. ຕັ້ງແຕ່ເຮັດໜ້າຄືຄົນຮ້ອນແທ້ນີ້ ຮະ ໂອ້ ຕັ້ງແຕ່ເມື່ອຍ ເຈົ້າຊ່າງເວົ້າແທ້ ເພາະວ່າຢູ່ກາງເວັນມັນເມື່ອຍ ມັນຮ້ອນຊີ້ນະ. ຢາ ຢານາງກໍຍັງບໍ່ມີ ຊິແກງໜໍ່ໄມ້ ໜໍ່ໄມ້ກໍຍັງບໍ່ ເອົາແລ້ວ ໜຸ່ມບອຍ ເຈົ້າຟັງ ຟັງເທດກ່ອນ. ນ້ອງແຕກຳລັງກັນເທດດຽວນີ້ນະ. ຖາມຫາແລ້ວ ຢານາງຊິແກງໜໍ່ໄມ້ຍັງ ເຂົ້າເບືອມາແລ້ວຍັງ ອີ່ຫຍັງກໍຍັງ ເອົາໄປມາ. ບັດຍາມຢາກຈັ່ງຫາຕິ. ມັນກໍບໍ່ທັນແລ້ວ ຊິກິນຈັກໂມງບັດນີ້? 12 ໂມງ. ມັນ 12 ໂມງແລ້ວນີ້. ເບິ່ງ ກໍຊິເບິ່ງໂມງນີ້ ບໍ່ແມ່ນເດ້ 12 ໂມງເຄິ່ງເດ້ ພຸ້ນແຫຼະ ບ່າຍ 2 ພຸ້ນແຫຼະ ຊິໄດ້ກິນເດ້. ຕັ້ງກະດິກກະດໍອີ່ຫຼີ ຖາມຫຍັງກະຍັງ ເອົາໄປເອົາມາ. ບ່າຍ 2 ກິນ ພໍດີມັນຈັ່ງແຊບ. ໂອ້ ພໍດີຕັດເຄິ່ງ. ຕັດ ເອົາຫົງນັ້ນເອົາມານະ. ໄປ ໄປ ເອົາເມຍໃສ່ນະ ຢ່າຂັດຂືນ. ບໍ່ແມ່ນຄືປືນ. ເອົາ ໂທ້ ເອົາ ໄດ້ມາຖາມຍັງບໍ່ໄດ້ ຊິແກງໜໍ່ໄມ້. ສະອາດດີ ພໍດີ ສະອາດ ບໍ່ໃຫ້ຄົບ. ໄດ້ຢູ່ບໍ່? ໃຊ້ຫຼານນ້ອຍ ຫຼານນ້ອຍຕື່ນຊະ ປຶ້ງ ປຶ້ງ ປຶ້ງ. ນີ້ຄົງເປັນວ່າ ພຸ້ນໆ ໄປພັນຢູ່ທາງນັ້ນພຸ້ນ ເອົາໄປພັນພຸ້ນ. ຄືຝົນມາແລ້ວຈັກນີ້ ພີ່ນ້ອງເອີຍເນາະ. ເລື່ອຍເດ້ ເຮີ້ຍ ຂ້ອຍເຫັນບ່າວບອດຖືຢູ່ ນີ້ໃສ? ຢູ່ນຳລາວນະ. ໄປຫາ ມີເລື່ອຍກໍເອົາເລື່ອຍເດ້ ປາດໂລດ. ພັນນະຫຼານຕື້. ສ່ຳກັນແລ້ວບໍ່? ສ່ຳກັນ. ຫາເລື່ອຍ. ເຄິ່ງ ບໍ່ຫັນດອກ. ໄປຖາມ ເອົາ ນອນລະປ້າເຮັດຫຍັງ? ມັນນະ ແກງໜໍ່ໄມ້ ແຕ່ໜໍ່ໄມ້ໄຜ່ນະ ກໍແມ່ນວ່າແກງແຕ່ໜໍ່ໄມ້ໄຜ່ກະ ເຮົາເວົ້າຢ່າພາປອກເດີ ມາເທື່ອນີ້ຮຽບຮ້ອຍເລີຍ ບັດໃຫ້ຕົ້ມບັດບໍ່ຕົ້ມ. ໃຫ້ຕຸກນັ້ນໄປຢືມນັ້ນ. ອັນເລື່ອຍໃຜ? ຈັກເຫັນບໍ່ ບໍ່ຈັບ. ເລື່ອຍໃນເຮືອນນີ້ບໍ່? ບໍ່ ເລື່ອຍເຮືອນ ຢ້ານເລື່ອຍອັນເພິ່ນບໍ່ຈັກຊ່າງເພິ່ນຈັກ. ໃຫ້ສາວຕຸກເຈົ້ານະໄປນະ. ຄິດວ່າມັນຊິເປັນລາຍຂີ້ເຫຍື້ອຄືລາວວ່າ ມັນບໍ່ແມ່ນເນາະ ມັນເປັນສີຂາວລ້ວນເດ້. ແມ່ນຫຍັງນະ ກະໂລນີ້? ໂດຍ. ເບິ່ງຊິນະ ບ່າວຄຳກໍຍັງບໍ່ໄດ້ເບິ່ງກ່ອນພີ່ນ້ອງເອີຍ. ໄດ້ຍິນເພິ່ນເວົ້າຢູ່ມື້ວານນີ້ວ່າ ກະໂລເພິ່ນຊິມາມື້ນີ້. ເປັນຂ່າວເນາະ. ບໍ່ຄັບນີ້ເນາະ. ຫຶ? ກິນແລ້ວຫວາ? ຂ້ອຍກິນແນວໃດ? ຂ້ອຍກິນ ກິນອີກ. ເອີ ເອື້ອຍນີ້ຕ້ອງກິນ. ມັນແກງໂລດແລ້ວ ບາງທີຫຼາຍຜູ້ຫຼາຍຄົນເພິ່ນມາ ມັນຊິມາຢູ່ເດ້ ບ່າວຈິດກັບເມຍເພິ່ນ. ເດ ເອົາມາຊະເອີຍ. ບ່າວຈິດກັບເມຍເພິ່ນກຳລັງມາ. ຫຶ? ມີແຕ່ເຈັບແຕ່ທ້ອງ. ເຈົ້ານັ້ນນະ ແມ່ນເຮັດວຽກໜັກບໍ່ຈັກ? ໜໍ່ໄມ້ໄຜ່ ໜໍ່ໄມ້ໄຜ່ ບໍ່ເອົາໜໍ່ໄມ້ນັ້ນ. ບໍ່ຕັ້ງແຕ່ ມັນເຈົ້າເຮັດວຽກຫຼາຍບໍ່? ຫຶ ແບບມັນເມື່ອຍນະ. ລອຍໂຕ ມັນສັ່ນ. ໂອ້ ໝອຍສັ່ນຈັ່ງໃດ? ຄືຖືໄຟຊັອດ. ກໍເປັນໄດ້ຈັກມື້ແລ້ວ? ຜັກຫຍັງອັນນີ້? ໂອ້ຍ ບໍ່ຄັບ ຮູ້ຈັກບໍ່? ຜັກຂະແຍະ. ກິນເປັນຊະບໍ່? ໂອ້ໂຖ. ໂອ້ ຕຳໝາກຖົ່ວ ເຈົ້າຂ້ອຍແກງໃຫ້ເຈົ້າກິນ ເຈົ້າກິນໃສ່ຜັກຫຍັງໃສ່ເຮີ້ຍ ເຈົ້າຄືບໍ່ຕາຍຊະ? ເຈົ້າບໍ່ບອກຂ້ອຍເດ້ ສະແດງວ່າເຈົ້າໃສ່ນີ້. ເຈົ້າຄືບໍ່ເຫັນຕາຍຊະ? ເອົາແລ້ວ ບໍ່ ແລ້ວກໍຕາຍແລ້ວ. ແກງແຕ່ເທື່ອເດ້ຊະ ຄືວ່າຫອມໆຢູ່. ມັນແນວອັນຢູ່ເດ້ ຜັກຂະແຍະ. ບັດນີ້ເພິ່ນຊິມາຖາມວ່າຜັກອີ່ຫຍັງ? ຜັກຂະແຍະ ຜັກອັນຂະແຍງອ່ອນ. ບໍ່ໄດ້ ວ່າອັນນ້ອງບໍ່ໄດ້ມີໄດ້. ອັນນີ້ໄດ້ ບໍ່ມີອີ່ຫຍັງເຮີ້ຍ ຫຍ້າກໍແກງໃສ່. ເອົາແລ້ວບາດນີ້ ບໍ່ແມ່ນລືມລົດຊາດບໍ່? ກໍບໍ່ໄດ້ອຶດ. ເຮົາບໍ່ເຫັນວ່າ. ອັນນີ້ເດ້ ຈັ່ງຮູ້ວ່າເຂົາກິນນີ້. ນີ້ ມັນ ຄັນວ່າຊິເວົ້າແລ້ວກໍມັນແນວມັນຢູ່ແລ້ວ ແກງໜໍ່ໄມ້ກັບຜັກນະ. ພັກຜ່ອນບໍ່ພຽງພໍ ຈັກຢາກເມື່ອຍ. ນອນເດິກບໍ່ແຕ່ລະມື້? ໂອ້ ຫຼານກໍໄຫ້ຢູ່ແຕ່ລະຄືນ. ແຕ່ຫົວຄ່ຳ. ເອົາຊ່ອຍກັນເດີວະ ມີລູກ ສາມຄົນສີ່ຄົນ ເອົາຊ່ອຍກັນຢູ່ບໍ່? ແມ່ເພິ່ນນີ້ປຸກຍາກຄຸມື້ນີ້ ຕ້ອງໄດ້ຕີງ. ແລ້ວຄັນໄດ້ນອນໄດ້ຕິ. ເດັກນ້ອຍມັນຢູ່ໃນຊ່ວງມັນໃດ ຄັນເວົ້າໄດ້ກໍໄດ້ ຄັນວ່າວິດອີກຊ່ວງນີ້. ໂອ້ ຊ່ຳນີ້ຂ້ອຍຍັງຖືວ່າຢາກໄຄແນ່ບໍ່ ໄຄແນ່ບໍ່ ນ້ອຍກວ່ານີ້ຫັ້ນ ຈັກຄົນຊິເຮັດ ບວຍຕັ້ງແຕ່ອອກແລ້ວແຫຼະ ຈະເຄີຍເຫັນນະ. ຫາກດີແຕ່ວ່າທັງອັນນ້ອງເຕ ໂອ້ ດີແຕ່ວ່າທັງນ້ອງເຕເພິ່ນເຄີຍອັນຜ່ານເອົາເດັກນ້ອຍມາຢູ່ເດ້ນີ້ ເອົານ້ອງອານຸງກໍຕັ້ງແຕ່ກີ້ກໍບໍ່ແມ່ນງ່າຍ. ເຈົ້າຕຸກ ໄດ້ອົດແດ່ບັດນີ້. ເຈົ້າຕຸກ ແມ່ນຫຍັງຫັ້ນນະ? ຕຸກ ຄືຕຸກໃດ ຖືກມື ຖືກມີດແລ້ວ ເຈົ້າດຽວ ນ້ຳບໍ່ປອດ ຄົນລານີ້ເຮີ້ຍ. ຢູ່ມືຊ້າແມ່ ຮັບແມ່. ຢູ່ໃນຊ່ວງແອບເດັກນ້ອຍ ໃຫຍ່ອີກຊ່ຳໜຶ່ງກໍອີກຊ່ຳໜຶ່ງ. ເດັກນ້ອຍຊ່ຳໃດນະ ບໍ່ສໍ້ປານໃດ. ຄືຊິຮູ້ລົດຊາດແລ້ວເນາະ ເຈົ້າເນາະ ຕັ້ງແຕ່ໄດ້ມາເລີຍເນາະ. ລ້ຽງນ້ອງແລ້ວ ມາລ້ຽງຫຼານ ລ້ຽງຫຼານແລ້ວ ແລ້ວລ້ຽງລູກ ລ້ຽງລູກຕົວເອງບາດນີ້. ລ້ຽງລູກໄປເດີ ບາດນີ້ເດີ. ກໍລຶກ ໄປເອົາກັບໃຜ? ເອົາກັບເຈົ້າຫັ້ນແຫຼະ ເອົາຈັກ 10 ຄົນ. ລ້ຽງໂລດເຈົ້າ. ເຫັນບໍ່ ຄືສາວມຸກລາວຍັງໄປເຮັດງານຢູ່ໄທ. ເອົາອອກມາເທື່ອລະສາມ ເທື່ອລະສອງ. ຄິດຮອດຜົວເດ້ເພິ່ນວ່າ. ເອີ ລາວໄປເດ້ ລາວໄປແລ້ວເດ້. ຍົກເລີກເລີຍການທຳຢູທູບ. ຍັງ ເພິ່ນລົງໄປເຮັດງານ. ເພາະວ່າເຮັດຢູທູບກໍຄືຮູ້ຫັ້ນແຫຼະ. ນອນເດີອີລຳໄຍໄຫທອງເຫຼືອງ. ລຸງຜີບ້າ. ເອີ ບ້າກໍຍັງວ່າ ບ້າເຮັດວຽກເຮັດງານເດ້ເນາະ. ເມື່ອຍນຳເຈົ້າເດ້. ເລື່ອຍ ເລື່ອຍບໍ່ລະ? ຕື່ນແລ້ວບໍ່ນະ? ຕື່ນແລ້ວ ມືນຕາເລີຍ. ນອນເດີລຳໄຍໄຫທອງເຫຼືອງ ແມ່ມຶງ ຕອນເວັນນີ້ຊ່ຳນີ້ເນາະ ກາງຄືນນີ້ເປັນໄດ້ແອບກວ່ານີ້ບໍ່? ແມ່ຜູ້ກູກໍຍັງບໍ່ມາ ແມ່ມື້ໜ້າກໍຍັງບໍ່ ຕາມຊ່ວງນະ ຕາມຊ່ວງ. ສ່ວນມາກວັນສິນເນາະ ວັນສິນນີ້ ຈັກວັນສິນນີ້ຍັງບໍ່ເຄີຍເຫັນວ່າເພິ່ນຊິໃຫ້. ວັນສິນນີ້ສຳລັບອັນນັ້ນນີ້ ຢາກແອບໄດ້ເດັກນ້ອຍນະ. ໃຜຊິແກງໃສ່ ແກງແຕ່ໜໍ່ໄມ້ ຊິຈະໄດ້ຈະໄປນີ້ ຕົ້ມເອົາ. ເຮົາວ່າຢ່າເຂົ້າປອກເດີ ເຮົາວ່າ ມັນຈະບໍ່ໄດ້ບອກເຮົາ. ຢ່າເວົ້ານະ ບອກທາງໜຶ່ງໄປທາງໜຶ່ງນະ ຢ່າໃຫ້ກູເວົ້າອີກ ຕຸກຄໍມຶງນະ. ປອກແລ້ວກໍປະໄວ້ນີ້ ໜໍ່ໄມ້ກໍຕົ້ມ ພໍປຸດໆໆ ເຫັນປອກແລ້ວຕົ້ມໄວ້ມັນຈຶ່ງຈືດເນາະ ລາເຮົາຊິແກງຢ່າງສະບາຍ. ແມ່ນມັນປານນີ້ບໍ່ໄດ້ແກງເລີຍແມ່ນ. ຢາກໃຫ້ມັນຈືດໄວ້ນີ້ ເອົາຮູດອັນນີ້ນ້ຳຕຸກ ຊິບອກສູດເດັດ ຮູດໃບຢານາງມາຖິ້ມເທື່ອນີ້ ຈືດເທື່ອດຽວ. ມີບໍ່ຢານາງແຖວນີ້ກະ? ຮູດມາໃສ່ນີ້ແຫຼະນີ້ ຈືດເທື່ອດຽວ. ຮະ? ນ້ຳຕານພ້ອມ.